ຊິພາມາເບິ່ງວິຖີຊີວິດມື້ນີ້. ມື້ນີ້ຊິອອກໄປງົມຫອຍໄປກັບນ້ອງສາວແດ່ ແລ້ວກະແມ່ໃຫຍ່ແດ່ ນ້ອງສາວສອງຄົນເນາະ. ແລ້ວກະຫອຍເຊີຣີກໍຫຼາຍຢູ່ໃດ໋ ເຈົ້າເບິ່ງດູນີ້ ເຕັມກະຕ່າເລີຍມື້ນີ້ກະ. ວິຖີຊີວິດມື້ນີ້ກະພໍມີໄດ້ຊື້ເພິ່ນເນາະ ຖ້າຊື້ກະ 50 ພັນມີຢູ່ແຫຼະ ເພາະວ່າຫຼາຍຄົນເນາະ ຄອບຄົວກະ. ແມ່ໃຫຍ່ກໍວ່າ ໂອ້ ໄດ້ຫຼາຍຢູ່ມື້ນີ້ ຊິໄປເຮັດຜະເລີກິນເດ້ ເພິ່ນວ່າ. ກໍຊິຫາເກັບຜັກຫັກອັນໜໍ່ໄປນຳນີ້ແຫຼະ ເພິ່ນວ່າເນາະ. ກະເບິ່ງນຳກັນວິຖີຊີວິດ ຕິດຕາມວິດີໂອຕອນຕໍ່ໄປ. ແມ່ໃຫຍ່ເພິ່ນວ່າເມນູເດັດວ່າຊັ້ນ ພາຫຼານໄປງົມຫອຍຢູ່ກັບຜູ້ ເຫັນຜັກໜໍ່ ເຫັນ ຝາກຕິດຕາມບາງດ້ວຍນະຄັບ ຂອບໃຈຫຼາຍໆ. ເນົ່າຕິ ເນົ່າແລ້ວຕົວນີ້ ບໍ່ເນົ່າບໍ່ ຄືວ່າເປັນນ້ຳຈວດໆເນາະ. ນີ້ ຜູ້ລະຖົງ ຜູ້ລະຖົງ ໄປຫາເກັບຫອຍ. ແມ່ວ່າຫາເກັບມາແຂ່ງກັບຜູ້ເຖົ້າ. ໂອ້ ຜູ້ລະຖົງຢາງ. ຫັນຫຼັງມາ ຊ້າຍຂວາຊ້າຍ. ອູ້ ມີແຕ່ໂພດບໍ່ເຫັນນີ້ນະ. ໄມ່ເຖົ້າ ໄມ່ເຖົ້າ ເບິ່ງໃນຕູ້ ເຮົາໄດ້ຫອຍມັນຈີບກັນນັ້ນແຫຼະ. ຫອຍຈັບກັນ. ເອີ ມັນວ່າສາວຫອຍ ອັນນີ້ມັນໜ້ອຍມີເຍີະເນາະ. ຫອຍເຊີຣີ ຫອຍເຊີຣີນ້ອຍ. ຄັນເຮົາເກັບໄປແລ້ວໄດ້ນີ້. ໃຫ້ງາມມັນລະໃຫ້ເຫັນ. ເຮົາຕີນຊ້ຳເອົາເດ້ເຮົາ. ບໍ່ແລ້ວມັນສູນກັນແມ່ນເກັບແມ່ນບໍ່? ເພິ່ນມາໄຕ່ກາງຄືນນະ ມັນຊິຮອດ. ກາງຄືນມັນແຮງຂຶ້ນແລ້ວເນາະ. ຂຶ້ນເລີຍ. ເອົາໄຂ່. ເພິ່ນລະຊິຮູ້ຈັກເນາະ. ຫັນຫຼັງມາຕິເຈົ້າ ຊ້າຍຂວາຊ້າຍ. ງອມ ມັນຫາເກັບຫອຍ. ນີ້ ຖົງໜຶ່ງ ເບິ່ງວ່າສາມສີ່ຄົນນີ້ຊິເຕັມບໍ່? ຫາໄລ່ຈັບຮອດກະປຸ ມີຮອດກະປຸ. ເອົາ ເທາະ ເທາະ. ຕົວທີສອງ ຄັບ ນະ ຊິເຄິ່ງກະຕ່າແລ້ວນີ້ຮະ. ມີແຕ່ໝາກຫອຍ ມີແຕ່ໝາກຫອຍ ຫອຍເຊີຣີ ໂຕຂີ້ໂຕຈ່ອຍ. ມີແຕ່ຫອຍນ້ອຍໆ ພຸ້ນ ປ້າ ໃຫຍ່ໆ ນີ້. ບໍ່ເລືອກໆ ຫອຍນ້ອຍໃຫຍ່. ຖອກແຜ່ນກ່ອນ ມັນຈະເມີແລ້ວກະພໍເອົາ. ໂອ້ ພໍດີເຄິ່ງກະຕ່າເລີຍ. ເຮັດເມື່ອກໍແບ່ງເອົາ ແບ່ງເອົາເຕັມໆ ໂລດແຫຼະ. ອ້າວ ຄົນລະ 500 ເລີຍເດີ. ອັນນີ້ກໍນັບໄວ້ ວ່າຈັກໜ່ວຍແລ້ວກໍຕໍ່ເຊີ ຄັນຢ່າຫຼົງກໍໄດ້. ເລືອກເດີ ເລືອກເດີ. ເອີ ເປັນຕາລຸກເດ້ຕົວນີ້. ວ່າສາມຄົນເລີຍ. ເອົາ ປົດຮອດເກີບບໍ່ຫະ? ມີແຕ່ປົດແຕ່ວ່າ ຢ້ານເຮີ ປີກມັນເກີດຕຳຫຼັງ ຢ້ານປີກບໍ່? ໂອ້ ດອກ ແຕ່ມັນແຮງຈັດນະ. ມັນຢູ່ ມີແຕ່ແຖວແຄມນີ້ນະ. ໂອ້ ກໍບໍ່ໄດ້ເລິກປານໃດດອກ ເຮັດອີແບບໜຶ່ງໃສ່ກັນ 30 ບາດ. ໃສ່ກະໂບກ ຂາຍຊັ້ນນະ ຊັ້ນອາຍ. ເຮັດເລີຍ ເສືອ ເອົ້າ ມີຮອດກົກມະນາວ ອັກໂກຍ ມີອັນເພິ່ນຕາແມ່ ເຂົາໄປຈັບບັກຄູໃໝ່ ແມ່ເຂົາຕຳໄດ້ບາງເທື່ອເອື້ອຍເຂົາເລີຍຢາກ ໃຜເອື້ອຍເຈົ້າ? ເຂົາຢາກເອົາທີ່ມັນມີລູກຈ້ະ ມີລູກ. ໂອ້ຍ ມີແຕ່ໄກ່ກໍຊິມີລູກ ມັນບໍ່ແມ່ນແລ້ວຄັນນັ້ນ. ໂຢ ນີ້ຊິພາມາເບິ່ງໝາກຫອຍນີ້ ເຕັມກະຕ່າແມ່ເຖົ້າກັບຫຼານໄປມື້ນີ້. ນີ້ ມີແຕ່ຫອຍເຊີຣີ ອ້ອຍຕ້ອຍ. ໂອ້ ໜ່ວຍບັກເຍີໜຶ່ງເດ້ ນີ້ກັບຖົງຢາງໜຶ່ງ. ຕິໂທ ໂອ້ຍ ໜ້າຫັນໜ້າໄປເລີຍຕິ ຫັນໜ້າມາແດ່ ຫັນໜ້າມາແດ່. ຄົນ ອັນນັ້ນຫຼານນະ ນີ້ແມ່ເຖົ້ານີ້. ແມ່ເຖົ້າພາໄປຫາຫອຍມື້ນີ້ ເບິ່ງແດ່ນີ້ ເຕັມ ນີ້ ໂອ້ຍ ກໍພໍແລ້ວ ໄປກິນມື້ໜ້າແດ່ລູກ. ອ້າຍນຳວ່າຢູ່ລຸ່ມພຸ້ນ ຢູ່ລຸ່ມພຸ້ນວ່າຫຼາຍ. ອັນນີ້ເປັນປ່າເລີຍ ເປັນພູເລີຍທຸກຄົນ. ຂຶ້ນໄປຫັ້ນກໍຈະເປັນວັດ. ຕອນນີ້ຊຸມເຮົາຊິໄດ້ພາກັນເມືອເລີຍ. ໄປ ເຕັມກະຕ່າຄັກປານຫຍັງບາດນີ້ ພາກັນຫາມຫອຍ. ຫຼາຍໆ ເອົາ ແຮງເກັບແຮງມ່ວນເນາະ ເກັບໄປເລື້ອຍໆ. ຈົນແມ່ໃຫຍ່ເອີ້ນ ພໍແລ້ວ ພໍແລ້ວ. ຂະໜາດເອີ້ນເຮົາມາແລ້ວ ຈັ່ງຊິເກັບກ່ອນບາດໜຶ່ງ. ນີ້ຈະບາດເລື້ອຍໆເນາະ. ຂາວເລີຍເນາະ. ເປັນຂາວກະເພາະເນາະ ບໍ່ໄດ້ກວດເນາະ. ໂອ້ຍ ແພງ. ໂອ້ ຫ້ອງເປັນຫານີ້. ມາຮອດເຮືອນແລ້ວທຸກຄົນ ຕອນນີ້ກະຍ່າງມາໄກເຕີບ ໜັກເຕີບຢູ່ໃດ໋ ຫອຍກໍໄດ້. ພໍແລ້ວກໍປະມານເຕັມກະຕ່າໜຶ່ງ ຖ້າເສີກະຕ່ານະ. ໝໍ້ນ້ອຍໆ ອັນນີ້ມາແຕ່ໃສເລີຍ ມາແຕ່ໃສຕອນ ຖືໄດ້ບໍ່? ໄດ້ລະ ໄດ້ບໍ່? ເອົາຊະ ເອົາຊະ ໄປຫາພີ່ອ້າຍບໍ່? ໂອ້ຍ ດີ ຢ່າວ່ານຳແມ່ໃຫຍ່ໄລ່ບໍ່ທັນດອກບໍ່? ຕອນ ວ່າເດີ ເຫັນວ່າຂາ ແລ່ນຕະຫຼອດມາຕອນນີ້. ແມ່ນ ເກັບຫອຍໄວ້ກິນຫຼາຍ. ຕົກແລ້ວເດ້ ຫາຫອຍມາແລ້ວກໍນັ້ນແຫຼະນະ ຊຸບຫອຍ ຊຸບຫອຍໃສ່ຜັກ ແມ່ໃຫຍ່ເພິ່ນວ່າເມນູເດັດວ່າຊັ້ນ ພາຫຼານໄປງົມຫອຍຢູ່ກັບຜູ້ ເຫັນຜັກນອກ ເຫັນຜັກນອກອະ ເອົາຜັກນອກອີກ ຊຸບຜັກນອກພ້ອມ. ເພິ່ນເລີຍໄດ້ເຍີະອັນນີ້ ຊິໄດ້ເບິ່ງ ງາມຫຼາຍ ເອົ້າ ເຊົ້າຮ້ອນໆແດ່ ນີ້ ຄົບໜ້າຄົບຕາກັນຄືເກົ່າ. ມາເດີ ມາເດີ ນີ້ ກິນບໍ່ ເອົາໄປທາງນັ້ນ ເອົາຕົວນີ້. ກຳລັງປາເປົ່າແພ້ ກຳລັງກວນ ກຳລັງກວນ ແນວໃດ ກຳລັງກວນ ກຳລັງກວນ ກຳລັງກວນ. ບໍ່ຢາກໃຫ້ມັນໃສ່ກິນນະ ຕົວໃດເຂົາກຳລັງ ເຂົາກິນ ເຂົາກຳລັງ. ນ້ຳນ້ອຍ ກິນບໍ່ຕົວນີ້? ບໍ່ຢາກ ບໍ່ຢາກເຂົ້າປຸ້ນບໍ່? ນ້ຳນ້ອຍ ກິນໂລດ ກິນໂລດ ຄັນກິນແລ້ວກິນຢາ ເຂົ້າໂຈນແດ່ນະ ໃຊ່ ເຂົ້າໂຈນ ແມ່ນບໍ່? ເຂົ້າປຸ້ນ ຄືວ່າເຂົ້າໂຈນ ເອົາ ເຂົ້າໂຈນແລ້ວເຂົ້າປຸ້ນ ເຂົ້າປຸ້ນເດ້ ເຂົ້າປຸ້ນກັບເຂົ້າໂຈນເນາະ ເຂົ້າປຸ້ນເຂົ້າຈີ່ກໍເອີ້ນເຂົ້າໂຈນນັ້ນແຫຼະ. ເຂົ້າປຸ້ນ ເຂົ້າໂຈນ ເຂົ້າແລ້ວມັນເປັນໂຈນໄດ້ຈັ່ງໃດ? ຄືອີ່ແມ່ຊື້ຄືຈິບບໍ່? ເອົາແລ້ວ ແຊບ ແຊບ ຊຸບຜັກເສື້ອຫອຍ. ຕອນນີ້ກະກິນເຂົ້າກິນນ້ຳແລ້ວເດ້ ພໍ່ແມ່ພີ່ນ້ອງ ເຮົາບ່ອນຢູ່ບ່ອນນອນແລ້ວເດ້ ຊິໄດ້ນອນແລ້ວເນາະ. ຂອບບຸນຂອບຄຸນ FC ພໍ່ແມ່ພີ່ນ້ອງເບິດທຸກຄົນ. ມື້ນີ້ກໍຝົນຕົກອີກແຫຼະ ທີ່ມາຮັບຊົມເບິ່ງເນາະ ກໍຢູ່ໃຕ້ຄືເກົ່າຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ກະມີວິດີໂອເພິ່ນແລ້ວກະຊິຖ່າຍມາເບິ່ງເນາະ ວິຖີຊີວິດຢູ່ທາງພີ້ ຕິດຕາມເບິ່ງນຳກັນ ພໍ່ແມ່ພີ່ນ້ອງ. ໄດ້ຂຶ້ນພູມື້ເລີກະຊິຖ່າຍບັນຍາກາດຢູ່ທາງພຸ້ນໃຫ້ເບິ່ງ. ບາຍບາຍທຸກຄົນ ຝັນດີ. ນີ້ບ່ອນນອນຄົນໂສດ ບ່ອນນອນຄົນໂສດຄືເກົ່າ.